ນີ້ ໄດ້ບໍ່? ເອີ ໄດ້. ເອົານີ້ຊິເອົາຈັກລົດລະຕິ? ປະມານຈັກລົດ ເພາະວ່າບໍ່ມີລົດແກ່ ຍັງບໍ່ຮູ້ເລີຍ ບໍ່ມີລົດແກ່. ແມ່ນ ຂໍໃຫ້ເບິ່ງໂຄສະນາໃຫ້ແດ່ເດີ ແມ່ໆ FC. ໂດຍ ກາບສະບາຍດີ ສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ມາພົບພໍ້ກັບນ້ອງລາຕີເດີພີ່ນ້ອງເດີ. ພົບພໍ້ມື້ນີ້ກະມາຢູ່ດິນອ້າຍພາມີພີ່ນ້ອງເອີຍເນາະ. ເປີດຄລິບໃຫ້ທາງອ້າຍມື້ນີ້ພີ່ນ້ອງ ເພິ່ນໄປເອົາໄມ້ຢູ່ປ່າພຸ້ນແຫຼະພີ່ນ້ອງເນາະ. ພໍດີຫາກະມາແຕ່ເອົາສັງກະສີຢູ່ບ້ານທາດ. ປາດຕິໂຕ ບັນຍາກາດຊ່ວງຍາມແລງໆ ຫັ້ນແຫຼະພີ່ນ້ອງ. ຕອນນີ້ກະບັນຍາກາດເລີ່ມຄ່ອຍຄ່ຳລົງແລງແລ້ວເນາະ. ບັນຍາກາດດີໆ ທາງອ້າຍເກັ່ງເພິ່ນຂຶ້ນໄປຈັດການທາງເທິງແຫຼະ. ຫາກະມາແຕ່ເອົາຫຼັງຄາຢູ່ບ້ານທາດເນາະ ສັງກະສີທຳມະດານີ້ແຫຼະພີ່ນ້ອງເດ້. ຂຶ້ນໄປມັດຫຍັງກ່ອນຫັ້ນນະ? ໂອ້ຍ ຊິເນັ່ງລະດັບສາຍຄາ. ໂອ້ ສະບາຍດີເດີພີ່ນ້ອງເອີຍ. ທຳງານຊັ້ນສູງເນາະ ຊັ້ນສູງ ແຕ່ເຊົ້າພີ່ນ້ອງເອີຍ ຈົນຄ່ຳ ບໍ່ຍອມລົງເດ້ເພິ່ນນີ້. ເອົາສັງກະສີຂຶ້ນມາດູແຜ່ນໜຶ່ງ. ເອົາສັງກະສີບໍ່? ແມ່ນ. ອັສຕຸ ໃຫ້ເທ່ ສະບາຍດີ. ເອົາສັງກະສີແຜ່ນໜຶ່ງເອົາຂຶ້ນ ໃຫ້ເພິ່ນຈັບຂຶ້ນເນາະ. ເອົາມາແທກເບິ່ງກ່ອນ ແທກເບິ່ງກ່ອນເນາະ ຢ້ານວ່າບໍ່ພໍດີ. ຊື້ຕາມຮ້ານ ມັນບໍ່ຄືຊື້ຢູ່ຊ່າງຕັດ ເຂົາເຈົ້າຕັດເອົາ. ເຮົາຊື້ຕາມຮ້ານ ຊື້ຮ້ານບ້ານທາດນີ້ແຫຼະ ເພາະວ່າໄປພຸ້ນພັດລົດຫຼາຍແດ່ພີ່ນ້ອງ ຢາກເອົາມາ ກໍເລີຍວ່າມາຊື້ຢູ່ພີ້ເອົາ. ພາກັນມາແຕ່ເຊົ້າຄືເກົ່າ ມື້ນີ້ກະເນາະ ມາກະເຮັດວຽກ ທາງອ້າຍເກັ່ງເພິ່ນລະຂຶ້ນໄປຕອກ ພີ່ນ້ອງພາກັນຍື່ນໄມ້ໃຫ້ຢູ່ລຸ່ມ ເພາະວ່າເຮົາຕອກບໍ່ເປັນເດ້ ເພິ່ນຕອກເປັນຜູ້ດຽວ. ດີເນາະ ຮຽນຢາກຮຽນ ຢາກຮຽກໃຫ້ເອົາແລ້ວຕິ. ໂອ້ ບັກເທວໄປຖິ້ມຢູ່ພຸ້ນລະ ແລ້ວລ້າງຕຽງພຸ້ນ. ມັນກໍແປັບໜຶ່ງ ມີຄວາມສູງມັນກໍຊິໄດ້. ຫົວກໍດີລະບໍ່ທັນເຫັນຊ້ຳ. ເບິ່ງກ່ອນເຮີ້ຍ ແປັບໜຶ່ງ ໄດ້ແຫຼະ. ເອົາແມັດມາໃຫ້ໜ່ອຍດູ. ຊິເບິ່ງມັນຊິເຫຼືອອອກຫຼາຍປານໃດນີ້. ໃຊ້ແມັດເດ້. ໄປ ຊິໃສ່ ສະບາຍດີເດີພີ່ນ້ອງເດີ. ແລ້ວ ໄປລົງມາແຖວນີ້ນະ ແທກກ່ອນເນາະ. ແມັດ 30 ເອີ 30 ເຊັນ. ບາງຢູ່ສີເນາະ ບາງຫັ້ນລະ ຄືວ່ານອນຖືກ ເກັບແລ້ວຍັງບຸ້ມໄດ້. ເອີ ມີແຕ່ພະຍາຍາມຫຼີກເອົາຫັ້ນແຫຼະເນາະ. ບໍ່ຮອດປີເນາະ ເອົາຊິຫຽງເລີຍໃນເຮືອນນາເດ້. ແຕ່ກີ້ນະ ລູກຊີ້ນກະບາງໜາໆ ດຽວນີ້ຄັນໜາວເພິ່ນກະລາຄາກັນຫຍັບຂຶ້ນຫຍັບຂຶ້ນ. ເອີ ຄ່ອຍປ້ອນລົງ. ທຳມະດາ ທຳກະດາດ 30 ເຊັນ. ແທກເບິ່ງກ່ອນເນາະ ເພາະວ່າເຮົາບໍ່ໄດ້ສັ່ງເອົາອັນ ບໍ່ຢາກມຸງໄປມົວໆນະ ຢ້ານມັນຜິດໜ້ອຍ. ແມ່ນ ຜິດກະຫົວໄດ້ເນາະ ເບິ່ງຄັກໆແລ້ວ. ເອົາຄ້ອນຕີມາໃຫ້ໜ່ອຍເດີ. ໃສ່ ເຫັນບໍ່ ເດ້ ຕົກຂຶ້ນເສົາ. ເອີ. ຢຽບແໜ້ນຢູ່ບໍ່? ແໜ້ນ. ຍັງແໜ້ນໆ ແໜ້ນໆ. ມັນຕີ ອ່ະ ເບິ່ງເພິ່ນຕອກອັນນີ້ ຕັ້ງແຕ່ຕອນທ່ຽງພຸ້ນແຫຼະ ໂຄງຮ່າງ. ໄມ້ກໍຕັດແຕ່ຕອນກາງຄືນພີ່ນ້ອງເອີຍ ຕອນແລງວານນີ້ຄ່ຳແລ້ວ ມືດແລ້ວ ອອກແຕ່ປ່າກະເປັນໂຄງແລ້ວ. ພໍດີງາມ ພໍດີຢູ່ເນາະ. ເພິ່ນແທກກ່ອນຈັ່ງຊິມຸງ ເພາະວ່າຢ້ານມັນຜິດແຫຼະ ມັນຍາກ ເວລາເຮົາໄປແປງມັນບໍ່ຄືໂຕຫຼັງຄາມັນໜາພີ່ນ້ອງເອີຍ ມັນກໍບໍ່ໜາປານໃດຫັ້ນນະ. ຈິງໆ ມຸງເລີຍກໍໄດ້ ແຕ່ບໍ່ຢາກ ແມ່ນ. ສ່ວນຫຼາຍເພິ່ນກໍມຸງກ່ອນຫັ້ນແຫຼະ. ເອີ ສ່ວນຫຼາຍບາງຄົນກໍມຸງກ່ອນຈັ່ງແທກເນາະ ບັດ ບໍ່ ມຸງໃຫ້ຂາມສະເໝີກັນນະ. ເອີ ແຕ່ເຮົາບັດຫາຢ້ານເຮົາຕັດຫຼັງຄາບໍ່ໄດ້. ແມ່ນ ຕ້ອງໄດ້ແທກກ່ອນ. ມັນເປັນໄມ້ແບບນີ້ ຕັດມັນບໍ່ເປີດ ມັນບໍ່ເປະ. ມີລົບ ມີລົບໃນໂຕເນາະ ເດ້. ສະບາຍດີ. ໂດຍ ສະບາຍດີ. ມາ ໂທ້ ພີ່ນ້ອງເອີຍ ໃຫ້ນ້ອງລາຕີເພິ່ນເປີດຄລິບໃຫ້ເນາະ. ໂທ້ ບ່າວຄຳເກັ່ງ. ຕູບນ້ອຍພີ່ນ້ອງເອີຍ. ກະທ່ອມນ້ອຍ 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 ກະທ່ອມນ້ອຍຄອຍຮັກ. ວ່າແຕ່ໄກກໍຊິເຫັນກະທ່ອມນ້ອຍບ່າວພາມີພີ່ນ້ອງ. ນີ້ເນາະ ຄັນເຮົາຢືນທາງນີ້ກໍຊິເຫັນມຸມກະທ່ອມນ້ອຍເນາະ. ກຳລັງຊິມຸງພີ່ນ້ອງເອີຍ. ຖຽງລຸ້ນນີ້ຫາມໄດ້ເນາະ ທຶມ. ຮະ? ຖຽງລຸ້ນນີ້ຫາມໄດ້ຫວາ? ໄດ້ ໄດ້. ຫາມໄປໃສກໍໄດ້ພີ່ນ້ອງ. ຄົນເບິດຄຸ້ມນີ້ແຫຼະ. ລາຕີໄປຕັດໄມ້ເຮັດຖ່ານແລ້ວພີ່ນ້ອງເອີຍ ນ້ອງສາວກໍໄດ້. ເພິ່ນປວດ. ຂາຍມື້ວານມື້ກ່ອນນີ້ໄດ້ 30 ສອບ. ໃຫ້ນ້ອງເຂີຍເພິ່ນຂຶ້ນມຸງຫຼັງຄາ. ຂຶ້ນນຳບໍ່? ຂຶ້ນໄປຈັບນຳບໍ່? ບໍ່ ບໍ່ ບໍ່. ເຈົ້າຊິຂຶ້ນບໍ່? ຄັນໃຫ້ຂຶ້ນກໍຂຶ້ນໄດ້ ໂຕນ້ອຍໆຂຶ້ນໄດ້ ໄດ້ ແຕ່ໂຕນ້ອຍຂ້ອຍມັກໄປໂລດ. ຂຶ້ນຈັບທາງເທິງນະໄດ້ຢູ່. ເບິ່ງໃຫ້ກໍພຽກກໍພໍ. ຫາເບິ່ງໃຫ້ດູ ອາແຫຼມ. ມັນຈຸລະພໍເນາະ. ເບິ່ງເປັນບໍ່? ມັນຈຸສ່ວນນັ້ນສ່ວນນີ້ນະ. ຈຸກໍແມ່ນ ເອີ ເບິ່ງໃຫ້ມັນຈຸ. ເບິ່ງດູເທ. ດຶງໂຕທາງຂ້າງພີ້ ຂ້າງພີ້ ຂ້າງພີ້ລົງໂພດ. ມັນລົງເບິດແລ້ວ. ຂ້າງໃດລົງ? ລົງເບິດ ມັນຈົນດານເຜືອກຂ້າງນອກ. ເບິ່ງນັ້ນແຫຼະເນາະ ເອົາໄມ້ເຕາະ ເຕາະ ເຕາະເອົາຫັ້ນ. ໃຊ້ໄມ້ບັດນີ້ ມາສຽມນີ້ແຫຼະ. ເອົາດຶງຂຶ້ນໄປ. ເອີ ວ່າເທເຮົາສູງຢູ່ໃຫ້ເຮົາເຫັນ. ເປັນໃດ? ງາມໆ ຂ້ອຍອີກຕີນມັນກັບ ເຄື່ອງໂຕນັ້ນສູດລົງ ປະມານນີ້ແຫຼະ. ໄດ້ບໍ່? ໄດ້ບໍ່ນະ? ມັນ ຮະ? ໄມ້ຈະຕັດບໍ່ສ່ຳກັນເດ້. ອັນນີ້ນະ? ເອີ. ບໍ່ ອັນນີ້ກໍໄດ້ ໃຫ້ມັນເຫຼືອອອກກໍໄດ້ ບໍ່ເປັນຫຍັງ ຍັງຢູ່ລົບຢູ່ບັດມີນະ. ພໍດີເລີຍ. ໃຫ້ເຊືອກມັນ ໃຫ້ມັນທໍ່ກັນເດີ. ທາງນັ້ນຄືບໍ່ເຖິງເຊືອກ ເອົາດຶງລົງ. ໃຫ້ເຊືອກມັນຈຸກັນໝົດຄູ່ທາງ. ປະເນາະ ທາງເຈົ້ານະ ປະກ່ອນ. ໄດ້ບໍ່? ເອີ ໄດ້ແລ້ວ. ມັນບໍ່ໄດ້. ອອກລົດໄດ້ແລ້ວ. ທາງນີ້ພໍດີເລີຍເດ້ ທາງລຸ່ມ. ໄມ້ມັນຄົດບໍ່? ເພາະວ່າໄມ້ນີ້ມັນຄືຢ່າງນັ້ນ. ບໍ່ແມ່ນບໍ່ພຽງເຮົາ ພຽງມັນສະຫຼຽງ. ນີ້ກ່ອນເດີ ພັກແປັບໜຶ່ງ. ອັນນີ້ກ່ອນ. ເລື່ອນອອກຫຼາຍບໍ່? ຫຼາຍ. ເປັນທີ່ເພິ່ນພັນພື້ນຢູ່ໃນປ່າ. ບໍ່ໄດ້ເນາະ ຫຼາຍບາດນີ້. ອັນນີ້ເບິ່ງອອກມາ ເຫຼືອເຮົາລຸ່ມພຸ້ນ. ຕີນມັນເປັນແນວໃດ? ຕີນອອກມາໜ້ອຍໜຶ່ງຄັບ. ໄດ້ບໍ່? ພຽງ. ໄດ້ບໍ່? ຍັງ ອອກມາໜ້ອຍ. ຍັງບັກ ຍັງເປັນ ເອີ ດຽວນະ. ເອີ ຍັງຂໍ້ມືໜຶ່ງ. ຂໍ້ມືໜຶ່ງ. ເລື່ອງນັ້ນນະ ເປັນໃດ? ມັນຕ້ອງສູດທີ່ຈັ່ງໃດເນາະ. ຈຸບໍ່? ເອີ. ຈຸແລ້ວຕອກກໍໄດ້. ຕອກລົດ ຈຸມັນບໍ່ໄດ້ສະຫະ. ຂ້າງນັ້ນບໍ່ໄດ້ຈຸປານໃດເດ້. ເປັນໄດ້ຍັງບໍ່ຈຸ? ຍັງໜ້ອຍໜຶ່ງ. ບໍ່ຈຸກໍໄດ້. ໄດ້ແລ້ວ. ເອີ ຕອກລົດຊະ. ອັນນີ້ນະເພື່ອລົບ ປົບເຂົ້າແລ້ວໃສ່ແປ້ນອີກ ອັນນີ້ ພັດລົມບໍ່? ວ້າວ ຕົວໃສ່ຮອດພັດລົມ ໄຮໂຊບໍ່? ຖ້າເຮົາຕອກແລ້ວເຮົາຊິລົງໃຫ້ ຕອກລົດ ສະບາຍດີ. ຖຽງນະ ຕັ້ງສູງໜ້ອຍໜຶ່ງ. ຊິລົງໄປເບິ່ງດອກ. ມື້ອື່ນກໍແມ່ເຖົ້າມາເບິ່ງແຫຼະ ມື້ອື່ນນີ້. ຊິເອົາລາວມາມື້ອື່ນ. ພໍດີເລີຍ. ໄດ້ບໍ່? ເອົາເຫຼືອອອກຫຼາຍບໍ່? ຫຼາຍ ເປັນເຕີຍ. ເອົາໄດ້ເບິ່ງກ່ອນ. ມຸງແຕ່ພຸ້ນມາບໍ່? ໄປມຸງທາງນັ້ນມາລົງເບິ່ງ. ປິດລົງແລ້ວ. ເພາະວ່າເປັນນຳເຮົາແທ້ທີ່ບໍ່ຖືກ. ເອົາໃໝ່ ເອົາໃໝ່. ກໍຮັບແມັດມາດູ. ເອົາຕົວແມັດໄປຢືນໃຫ້ເບິ່ງ. ນີ້ໃສ່ແມັດນະ. ແມ່ນບໍ່? ນຳເຮົານີ້ແຫຼະ. ແມັດຢູ່ໃສ? ເຮົານີ້ແຫຼະ. ໂອ້ຍ ເອື້ອຍແຫຼມເວົ້າກໍບໍ່ໄດ້ຍິນດອກ ໄມຢູ່ນຳເຮົາ. ກິນນ້ຳກ່ອນເດີປ້າລຸງເດີ. ກິນນ້ຳດີກວ່າ. ແມ່ນຫຍັງ? ຕິກຕັອກ. ຕິກຕັອກໃຜ? ຕິກຕັອກ. ຮະ? ຕິກຕັອກ. ຫງາຍຫຼັງໄດ້ຫາທຽວ ຢ່າໄປ. ຂອງໃຜນີ້ກິນແລ້ວໄດ໋ນີ້? ເຈົ້າຊິເອົາມາໄປແກ້ກໍໄດ້. ບໍ່ໄດ້ໃຫ້ຄັບ. ນີ້ໃສ່ ແມ່ນບໍ່? ຈຸດແນມືກ້ອງກໍກິນນ້ຳກ່ອນ ໃຫ້ດອງແຫຼມຂຶ້ນ ເພິ່ນໂຕເບົາກວ່າບ່າວພາມີ ພີ່ນ້ອງເອີຍ. ໂອ້ຍ ຊິຕອກເຂົ້າໄກ່ທຳໄມ ໄມ່ກິນ. ປະກັນ 100 ໂຕແລ້ວ. ແນວໃດແນວໜຶ່ງຕອກບໍ່ໄດ້ເຊິ່ງນະ ເພາະມັນບໍ່ຄືໄມ້ອັນນັ້ນ. ບໍ່ຄືໄມ້ອັນ ແມ່ນ ບໍ່ແມ່ນໄມ້ 18 ບໍ່ແມ່ນໄມ້ 18 ເນາະ ໄມ້ກົມພີ່ນ້ອງເອີຍ ມັນຄົດຕ້ອງໄດ້. ນັ່ງຢູ່ຮົ່ມເດ້ ນັ່ງຢູ່ຮົ່ມໄວ້ ເຂົ້າໃນລູກຈັ່ງແນມເຫັນ. ພຸ້ນເນາະ ເພາະວ່າມັນຈະເບິ່ງຕິກຕັອກ. ຄືແໜ້ນແທ້. ປ້າຫັ້ນແຫຼະ. ບໍ່ ຊິຫຼົບເລີຍ. ຫຶ? ຊິຫຼົບນະ. ບັນຫາຊິຕອກມັນເຊິ່ງແດ່ດຽວນີ້. ເຊິ່ງໄມ້ຫັ້ນບໍ່? ຢ້ານແຕ່ບໍ່ເຊິ່ງໄມ້ຕິ. ສັງກະສີມັນບາງໆເດ້. ບາງສັງກະສີນີ້. ມີໝາກແກລດ ໄປ ສົມມຸດຂ້ອຍເປັນຄົນ ໝາກແກລດລົງໄປ ຕົກຄຸກຢູ່. ມັນຂົມໜ້ອຍໜຶ່ງ ມັນກະພຸ ມັນອ່ອນເນາະ ສັງກະສີນີ້. ອ່ອນ. ປະເລີຍລະ. ປະບໍ່ໄດ້. ຕູບນ້ອຍບ່າວພາມີ. ຕ້ອງປັກບໍ່ໃຫ້ມັນບຸ້ມເນາະ. ໄດ້ແລ້ວ. ເຈົ້າບຸ້ມ. ແລ້ວ. ຮ້ອນເຕີບ. ບໍ່ເອົາຄຸງໂພດເນາະ ມັນຊິອັນນັ້ນ. ພໍດີມັນກວກຫູມັນແລ້ວເນາະ ກວກຫູ. ມັນບໍ່ຊິຫົວດອກ. ແມ່ນລະ. ໄມ້ເຮົາຕັດເອົາໃນປ່າເນາະ ມັນກໍຢາກຄົດໄດ໋ພີ່ນ້ອງເອີຍ ບໍ່ຄືໄມ້ 48 ເນາະ ຊາວແຫຼມ ແອມພໍໄດ້ ມັນບໍ່ຮົ່ວພີ່ນ້ອງເອີຍ. ຢາງນີ້ມັນກໍຊິບໍ່ທົນຄືສັງກະສີ ອັນນີ້ມັນອ່ອນຢູ່ ແຕ່ມັນກໍທົນພີ່ນ້ອງເອີຍ. ລາຕີກັບແມ່ຕູ້ຄຳໄປຕັດໄມ້ຢູ່ໃນປ່າພຸ້ນພີ່ນ້ອງເອີຍ. ລາຕີແຮງຫ້າວ ຢາກເຮັດຖ່ານ ຫຍ້າມເດ້. ບ່າວເທ່ເພິ່ນມາແຕ່ຖ່າຍຄລິບ ເພິ່ນມາແວ່ເນາະພີ່ນ້ອງ. ໂອເຄ ບາດ ເຮັດຈັ່ງໃດກໍເອື້ອຍແຫຼມ? ໂອເຄ ເອີ ຊາຊາຄືກັນ ສະບາຍດີເດີຊາຊາ ຈຶກ ກໍໄດ້ເລີຍເດ້. ເອົາລົງ ເອົາລົງໄປໄດ້ລະ. ໂອ້ ດອງແຫຼມກໍຂຶ້ນສູງເດີພີ່ນ້ອງເອີຍ. ໃຫ້ມັນພໍດີຫ້ອງເປ້ໆເລີຍເດີ ມັນຊິບ້ຽວມາຫຍັງດອກ. ນີ້ ໄມ້ວິກ ໄມ້ຢູຄາພີ່ນ້ອງ ກຳລັງເລີ່ມມຸງເນາະ. ສີມືນ້ອງເຂີຍບ່າວຄຳເກັ່ງ ກັບດອງແຫຼມ. ຕອນນີ້ຊຸມເພິ່ນກຳລັງປັບໃສ່ພີ່ນ້ອງເອີຍ. ຈັບລົງຄ່ອຍດູ ໄດ້ລະ ຢ່າຟ້າວຫາສາວໄປດອກ. ຮະ? ດຶງຂຶ້ນມາກ່ອນນີ້. ເປັນ ເອີ ມັນໄຫຼເນາະ. ເອົາຫຍັບໄປອີກ. ເອີ ພໍແລ້ວ. ລອງມັນພໍດີແລ້ວວ່າ ຫຼືວ່າທາງຂ້ອຍເອົາເຂົ້າອີກບໍ່ນີ້? ນີ້ ຖືກເລີຍ. ເອົາເຂົ້າອີກບໍ່ ຫຼືວ່າແນວໃດ? ກະວ່າໃຫ້ມັນ ແລ້ວຂ້ອຍຊິເບິ່ງໃຫ້ເຈົ້າ. ຖືກແລ້ວ. ຈຸກຂຶ້ນໜ້ອຍໜຶ່ງ ເອີ. ໂອ້ ໄດ້ ບີບໆ ເລີຍໄດ້. ຫຶ? ຈັບນີ້ເລີຍໄດ້. ຄວາມຮູ້ແບບໃດນໍ? ເອົາຄວາມຮູ້ແມ່ແນວໃດ? ຝາກຊ່ອງແຫຼມນ້ອຍແດ່ເດີພີ່ນ້ອງເອີຍ ແຫຼມນ້ອຍສາວລາວ. ຕອນນີ້ໄດ້ຈັກສະໄຄແລ້ວຕອນນີ້? ຝາກສະໜັບສະໜູນສະຕິກເກີຢູແມນນີ້ ມານີແຊັດແດ່ເດີພີ່ນ້ອງເດີເນາະ. ຊ່ອງແຫຼມນ້ອຍສາວລາວ. ບໍ່ເຄີຍໄດ້ຈັກເທື່ອ ແລ້ວກໍ ອັນ ຖ້າພີ່ນ້ອງຝັ່ງໄທຢາກສະໜັບສະໜູນສະຕິກເກີມານີແຊັດເນາະພີ່ນ້ອງ ຫຼືວ່າຊຸບເປີແຕັງເຂົາເອີ້ນເນາະ ຈະເປັນກາຫົວໃຈຫັ້ນແຫຼະພີ່ນ້ອງ. ແມ່ນ ເປັນກາຫົວໃຈແຫຼະ ສະໜັບສະໜູນໃຫ້ມາໄລນ້ຳໃຈກໍໄດ້ເດີພີ່ນ້ອງເດີເນາະ. ຈົນໄດ້ແຄປຈໍ ຝາກຊ່ອງແຫຼມນ້ອຍແດ່ ແຫຼມນ້ອຍສາວລາວ. ໂດຍ ນີ້ຊ່ອງຂອງລາຕີເນາະ ນີ້ເນາະ. ຕອກໄປອີກບໍ່? ຕອກແປ້ງເລີຍ. ເອົາຖີ່ອີ່ຫຼີບໍ່ທຶມ? ຫຶ? ເອົາຖີ່ອີ່ຫຼີບໍ່ຕອກນີ້? ທີ່ຫວັງບໍ່ໃຫ້ນ້ຳຝົນບໍ່? ໄດ້ຢູ່ຕົວນີ້ ມັນຫຼົບຫຼາຍ. ມັນອ່ອນ ມັນດີດເອງໄດ້ ນອກຈາກເຮົາດຶງເອົາ. ໂອ້ ນີ້ ໄດ້ແລ້ວ. ຖ້າໃຫ້ເຂົາຕອກບຸ້ມລົງ ເບິດ ບຸ້ມບໍ່ໄດ້. ເອົາມາເລີຍບໍ່? ຍັງ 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 ຍັງເທິງໆ ພຸ້ນ ເທິງໆ ບໍ່ໄດ້ຕອກ. ເອີ. ອື່ນກໍໄດ້ອ້ອມຕາໜ່າງແລ້ວມື້ອື່ນ. ອ້ອມມື້ອື່ນບໍ່? ມື້ອື່ນແລ້ວ ຄັນ ໃສ່ແປ້ນມັນກໍບໍ່ໄດ້ຍາກເດ້ ມັນທັບ ທັບແລກອ້ອມຕາ ມາບໍ່? ຝົນຕົກກໍຫຼາຍແທ້. ເອົາມາ ມາ ເອົາມາບັດນີ້. ຝົນຕົກຫຼາຍປູດລົງເລີຍບໍ່? ມາ ມາ. ໄປຄືລີງເນາະ. ສັງກະສີ 8 ຟຸດເນາະ ອັນນີ້ຮະ. ຄົນໂຕນ້ອຍໃຫ້ຂຶ້ນເທິງ. ໂອ້ ໄດ້ລົດໜຶ່ງແລ້ວບໍ່ພື້ນນີ້ເນາະ. ໂອ້ ນ້ອງສາວຕັດໄມ້ພີ່ນ້ອງເອີຍ ຜູ້ ໃຫ້ເບິ່ງ ຕັດໄມ້ຜູ້ດຽວໄດ໋ຜູ້ ນ້ອງລາຕີ ໃຊ່ປະ ຜູ້ ເບິ່ງພີ່ນ້ອງຕັດໄມ້ຢູ່ປ່າ ຜູ້ໄດ້ຊຸມເອົາຜູ້. ປ້າໂທ້ ກໍມີຕູ້ຄຳ ລາຕີ ຕັດໄມ້. ເອີ ໜຶ່ງ ເບິ່ງສົ້ນຕີນມັນຊິເຈີກັບພຸ້ນເບິ່ງ. ເບິ່ງແລ້ວຈັກແຜ່ນນີ້ເກັ່ງ? ມັນຈັກເລີຍ ປະມານເຈັດແປດ. ເບິ່ງຍັງປະມານອີກໜ້ອຍໜຶ່ງ. ເອີ ໄດ້ລະ. ມັນໄດ້ລະຊິຈັບໄວ້ເດ້. ຕອກແລ້ວ. ຕອກແລ້ວບໍ່? ເອີ. ນີ້ເບິ່ງເທິງໆນີ້ໄດ້ບໍ່ນີ້? ໄດ້ແລ້ວ ເທົ່ານີ້ໄດ້ ໄດ້ແລ້ວ. ເອີ ປະ ແຕ່ຊິຈັບ ເດີ ຫາໄມ້ກ່ອນເດີ ຫາໄມ້ໄດ້ຍາກກວ່າໝູ່ນີ້. ໄມ້ກົດເນາະ ມັນ ຄັນວ່າໄມ້ບໍ່ກົດຍັງວ່າແນ່ເຊິ່ງວ່າ. ເຫັນບໍ່? ຫາໄມ້ກ່ອນ. ເອີ ໝ່ອງນີ້ແຫຼະ. ເຫັນບໍ່? ຖ້າໂຕນີ້ຈັບໜ້ອຍດຽວໜຶ່ງ ໂຕນີ້ ໂຕນີ້ຈັບໜ້ອຍດຽວໜຶ່ງ. ມັນບໍ່ເຫັນຫຍັງ. ໄດ້ຢູ່ດອກໜ້ອຍໜຶ່ງກະ. ຕອກແຮງກໍໄດ້ ຕັ້ງໃໝ່ ກວ້າງ ເວລາມັນຊິບາງ. ດຽວເບິ່ງນຳກັນເດີພີ່ນ້ອງເດີເນາະ. ເດ້ ມາຮອດນີ້ ໃຫ້ກຳລັງໃຈເອື້ອຍແຫຼມຢູ່ລຸ່ມນີ້ແຫຼະ. ຕອກໄປໂລດແຫຼະ. ຕອກເລີຍບໍ່? ນ້ຳຝົນມັນບໍ່ຄ້າງ ເອົາໄປເລີຍ. ບໍ່ຄ້າງດອກ. ຕອກໄປໂລດ. ມັນບໍ່ຄືໄມ້ໜ້າສີ່ແປດ ໄມ້ເລື່ອຍ ໄມ້ ແມ່ນແຫຼະ. ກົງໂນ້ນໆ ກົງໆ ໄດ໋. ມື້ອື່ນກໍ ມື້ອື່ນກໍຊິໄດ້ນັ່ງແຫຼະ ມື້ອື່ນນີ້ເນາະ. ຮ້ອງເພງໃຫ້ຟັງແດ່ ດອງແຫຼມ. ແຮງເຂົາແຮງເກັ່ງຫັ້ນເດ້. ເອີ ຍັງບໍ່ໄດ້ຕະໂກນເອົາໂຄ້ງຂຶ້ນໂຄ້ງລົງ ມັນໄມ້ໂຄດ. ຮ້ອງດູເດັກສາວບ້ານນອກ. ຮ້ອງເພງອັນນັ້ນນະ ທິດາລາວຫະ. ຮ້ອງບໍ່ໄດ້. ຮ້ອງອັນນີ້ ຄວາມຝັນກໍມີຫຍັງ. ຢູ່ໃນຄວາມຝັນ ເດີນມາຕົວນີ້ກໍສູງ ມີບ້ານງາມໆໜຶ່ງຫຼັງ. ສອງຮ້ອຍເດີ ສອງຮ້ອຍ ຢ່າລືມສອງຮ້ອຍ. ເອົາລົງໄປອີກໄດ້. ຮະ? ເປັນໄງ? ເຖິງແລ້ວໄດ້ທາງນີ້ນະ. ເຖິງແລ້ວບໍ່? ເຖິງແລ້ວ. ໄປ ເບິ່ງປາຍມັນນັ້ນ ໃຫ້ມັນເກັ່ງໆໜ້ອຍໜຶ່ງ ເກັ່ງໜ້ອຍໜຶ່ງ. ມັນກໍບໍ່ເຖິງຫຍັງ. ເອົາ ດຶງອີກ ດຶງອີກ. ນີ້ ໄດ້ບໍ່? ເອີ ໄດ້. ອັນນີ້ໄດ້ແລ້ວບໍ່ ຫ້ອງນີ້ ໄດ້ແລ້ວຫ້ອງນີ້. ໄປເບິ່ງນ້ອງສາວກ່ອນພີ່ນ້ອງເອີຍ ຍ່າງໄປເບິ່ງລາຕີຄົນງາມກ່ອນ. ເດັກສາວບ້ານນອກ ທໍ່ເຮືອຊີວິດອອກຈາກນາ ບໍ່ຮູ້ວ່າລົມແຫ່ງໂຊກຊະຕາ ຊິພັດຊິພາໄປຈັ່ງໃດນໍ ຈາກນາລາຖິ່ນ ກົ້ມກາບລົງດິນ ກາບລາແມ່ພໍ່. ປາໂທ້ ລາຕີ ຕັດຟືນຜູ້ດຽວ. ກັບແມ່ຕູ້ຄຳ ເຮັດຫຼາຍແລ້ວບໍ່? ຕັດໄມ້ບໍ່? ອັນເກົ່າຫັ້ນແຫຼ້ວ. ຝາກເປັນກຳລັງໃຈໃຫ້ນ້ອງລາຕີສາວລາວເດີພີ່ນ້ອງເດີ. ຍ່າມບໍ່ ໄດ້ເຕົາຖ່ານ 30 ສອບ? ໄວ້ດັງແລ້ວກໍໄປຂາຍນຳເນາະ. ເປັນຫຍັງ? ເພື່ອເຂົາຕໍ່ ຕັດ. ປ້າລຸງເປັນກຳລັງໃຈເດີ ແມ່ໆ FC ເອີຍ ລູກສາວນີ້ເບິ່ງແດ່. ໄມ້ມັນອັນນັ້ນຫຍາບເລີຍ ງານຂາດເນາະ. ໂອ້ ທາງເຂົາໄປຕັດວານນີ້ຫຼາຍ ຮຽບຮ້ອຍ. ບໍ່ຂາດ. ເຕົ້ານີ້ຊິເອົາຈັກລົດລະຕິ? ປະມານຈັກລົດ ເພາະວ່າບໍ່ມີລົດແກ່ ຍັງບໍ່ຮູ້ເລີຍ ບໍ່ມີລົດແກ່. ແມ່ນ. ຜ້າໃໝ່ຊື້ໃໝ່ເດ້ເນາະ ເຂົ້າຢູ່ບໍ່? ເຂົ້າ. ຖ່າຍແລ້ວບໍ່ຄລິບໃຫ້ແມ່ໆ FC ເບິ່ງ? ຖ່າຍແລ້ວ. ບໍ່ຂໍຫຼາຍເນາະລາຕີເນາະ ຍັງບໍ່ປັນວິວໃຫ້ພີ່ນ້ອງເອີຍ ຂໍຄລິບລະ 10000 ວິວກະພໍໄດ້ແລ້ວເນາະລາຕີເນາະ. ຂໍໃຫ້ເບິ່ງໂຄສະນາໃຫ້ແດ່ເດີແມ່ໆ FC. ໄປຫາແມ່ຕູ້ກ່ອນ ແມ່ເຖົ້າ ແມ່ເຖົ້າ ຢູ່ໃສ? ເຈົ້າເຂົ້າໄປທາງໃດ? ແມ່ເຖົ້າຄຳຢູ່ໃນພຸ້ນ ແມ່ເຖົ້າຄຳ ສູ້ໆເດີແມ່ເຖົ້າເດີ. ຕັດກັບຫຼານສາວ. ຫຼານສາວລະຕິ ໂອ້ຍ ຊິບາກລຳຈະທານຢູ່ບໍ່? ເອົາໃຫຍ່ແທ້ ລຳໃຫຍ່ແທ້. ເພິ່ນມາຕັດໄມ້ພີ່ນ້ອງເອີຍ. ດຽວມື້ອື່ນຄັນເຮົາແລ້ວຕູບ ເຮົາກໍຊິຕັດແມ່ເຖົ້າເອີຍ. ຊິຕັດຊ່ອຍເຈົ້ານຳເດີ. ຝາກເປັນກຳລັງໃຈໃຫ້ແມ່ຕູ້ແດ່ເດີພີ່ນ້ອງເອີຍ. ອີ່ຕົນເພິ່ນ. ໄມ້ອັນນັ້ນເນາະ ໄມ້ສະຄາມ ເຈົ້າຂອງເພິ່ນກໍບໍ່ໄດ້ຫ່ວງດອກພີ່ນ້ອງເອີຍ ເພາະວ່າລາວຍັງຊິດຸດປະມານເດືອນ 2 ນີ້ແຫຼະເນາະ. ນີ້ແທ້ວ່າຊິຖາມນີ້ແຫຼະ. ໂດຍ. ໄປ ອອກກ່ອນແມ່ເຖົ້າເອີຍ ເບິ່ງເຂົາອັນແອ້ມສັງກະສີກ່ອນ ດຽວຈັກໜ້ອຍຊິເຂົ້າມາໃໝ່ເນາະ. ເອົາ ພີ່ນ້ອງເນາະ ຕັດພາບມາບັດນີ້ກໍແລ້ວຂ້າງໜຶ່ງແລ້ວພີ່ນ້ອງເອີຍ ກະທ່ອມນ້ອຍຄອຍຮັກບ່າວພາມີ ຢູ່ທີ່ດິນໃໝ່ເນາະພີ່ນ້ອງເນາະ. ເອົາ ຄ່ອຍຄ່ຳຍາມແລງພີ່ນ້ອງເອີຍ ຕອນທ້າຍຕອນນັ້ນກະຮ້ອນຫຼາຍ. ຕອນນີ້ກະໃກ້ແລ້ວພີ່ນ້ອງເອີຍ ຍັງເຫຼືອອີກສາມແຜ່ນສີ່ແຜ່ນເນາະ ຂ້າງເບື້ອງນັ້ນກະລຽບຮ້ອຍແລ້ວພີ່ນ້ອງເອີຍ. ໂດຍ ໄປພີ່ນ້ອງເອີຍ ຝາກກົດໄລກົດແຊເດີພີ່ນ້ອງເດີເນາະ ເປັນກຳລັງໃຈໃຫ້ບ່າວເກັ່ງແດ່ ເພິ່ນມຸງຫຼັງຄາຢູ່ເທິງພຸ້ນແຫຼະພີ່ນ້ອງເອີຍ. ຂອບບຸນຂອບຄຸນຜູ້ໃຫຍ່ໃຈດີ ແມ່ປ້າພໍ່ລຸງເນາະ ເອື້ອຍອ້າຍທີ່ຮັກແພງຊ່ອງບ່າວພາມີເດີພີ່ນ້ອງເດີເນາະ. ໄປ ສຳລັບຄລິບນີ້ພີ່ນ້ອງເອີຍ ໄປແລ້ວເນາະ ເຮັດວຽກເຮັດງານກ່ອນ ຄ່ອຍຄ່ຳຍາມແລງແຫຼະພີ່ນ້ອງເອີຍ. ພົບພໍ້ຄລິບໜ້າເນາະ ກ່າວຄຳວ່າສະບາຍດີພີ່ນ້ອງ.